ສະບາຍດີບັນດາທ່ານ, ມື້ນີ້ໄດ້ຜ່ານໄປທາງເມືອງນາຊາຍທອງ ກໍເລີຍຈະພາແວ່ຕະຫຼາດດອງສະ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ຕະຫຼາດແຫ່ງນີ້ຕັ້ງຢູ່ຕິດເສັ້ນທາງຫຼວງແຫ່ງຊາດທີ 13 ເໜືອ, ຈອດລົດສະດວກ. ເຖິງຈະເປັນຕະຫຼາດທີ່ບໍ່ໃຫຍ່, ແຕ່ກໍມີສິນຄ້າໄວ້ບໍລິການຜູ້ສັນຈອນໄປມາຫຼາຍຢ່າງ, ມີທັງປະເພດຂອງກິນສຸກ, ປະເພດປີ້ງ ແລະ ຜັກໝາກໄມ້, ຊີ້ນປາ, ເຄື່ອງແຫ້ງ ເໝືອນດັ່ງຕະຫຼາດທົ່ວໆໄປ, ພຽງແຕ່ການຈັດສັນອາດຈະເປັນແບບພື້ນບ້ານທຳມະດາລຽບງ່າຍ. ຕະຫຼາດນີ້ຈະມີຫຍັງແດ່? ບັນຍາກາດຈະເປັນແນວໃດ? ເຊີນຊວນບັນດາທ່ານຕິດຕາມໄປນຳກັນເລີຍ. ຖ້າທ່ານໄດ້ກາຍໄປແຖວນັ້ນ ກໍລອງແວ່ເພື່ອກະຈາຍລາຍໄດ້ຊ່ວຍພໍ່ຄ້າແມ່ຄ້າເພິ່ນແດ່ເດີ. ຜູ້ໃດຈະແນມເບິ່ງກອງຄັກນີ້ເນາະ. ເປັນປີ້ງກ້ວຍ. ເປັນເຫັດ. ຕະຫຼາດນີ້ເຮົາເປີດຈັກໂມງຫາຈັກໂມງ? ຕະຫຼາດເພິ່ນເປີດຈັກໂມງຫາຈັກໂມງ? 7 ໂມງແລງ. ຕອນເຊົ້າເປີດຈັກໂມງ? ເຊົ້າກະແຕ່ປຸກແຕ່ເຊົ້າມາຈາກຕະຫຼາດມື້ຄືນ 3 ໂມງ 4 ໂມງ. 3 ໂມງ 4 ໂມງເຊົ້າ. 4 ໂມງ 5 ໂມງນີ້ລະ. ເຮົາ 7 ໂມງແລງແລ້ວກໍປິດເນາະ. ເພິ່ນເອີ້ນຕະຫຼາດຫຍັງ ຕະຫຼາດນີ້? ໜອງສະ. ຕະຫຼາດໜອງສະເນາະ. ເປີດດົນແລ້ວຫວາຕະຫຼາດນີ້? ໄດ້ຈັກປີລະ? ໂອ້ ອັນນີ້ຫາຊື້ມາ ຫາຊື້ມານັ່ງ. ເປັນຖາດນີ້ ເຮົາຂາຍຖາດລະຈັກພັນນີ້? ຖາດ 10 ພັນ. ຖາດລະ 10 ພັນ.